ບາຍດີ ຂ້າພະເຈົ້າ ບອບບີ ອິນທະຈັກເນາະ ເປັນສະມາຊິກຂອງອິນດີມທາງ ສປປ ລາວ. ກະມື້ນີ້ຂ້າພະເຈົ້າຊິມາອະທິບາຍແຜນຂອງທຸລະກິດອິນດີມເນາະ ຂອງແຜນທຸລະກິດອິນດີມປະຈຳປີ 2020 ເນາະ ປີ 2020. ກະມື້ນີ້ຊິມາອະທິບາຍ ຂຽນລົງໃສ່ໜ້າກະດາດ A4 ຈັ່ງຊີ້ເນາະ. ຊິລອງເຮັດແບບອ້າຍຍົດເບິ່ງເນາະ ກະຊິເປັນຈັ່ງໃດເນາະ ມາຕິດຕາມກັນຕໍ່ໄປເບິ່ງເນາະ. ສຳລັບແຜນທຸລະກິດຂອງອິນດີມເຮົາເນາະ ກະໄປຕິດຕາມຮັບຊົມໃນໜ້າກະດາດ A4. ກະມາຕາມຕໍ່ກັນເນາະ ກັບໃນໜ້າກະດາດ A4. ຄລິບນີ້ກະອາດຊິບໍ່ຄືຕົ້ນສະບັບຂອງເພິ່ນປານໃດເນາະ ກະມາຕາມສະໄຕຂອງຂ້າພະເຈົ້າເນາະ. ສຳລັບແຜນທຸລະກິດອິນດີມເນາະ ໃນປີ 2020 ນີ້ ທີ່ຈະອອກມານີ້ເນາະ ກະໄດ້ຮັບການອະນຸຍາດເນາະ ຈາກ ສຄບ ເນາະ ສຄບ ຈາກປະເທດໄທລຽບຮ້ອຍເນາະ. ກະຖືວ່າແຜນທີ່ຂ້າພະເຈົ້າຈະເລົ່າໃຫ້ຟັງຕໍ່ໄປນີ້ເນາະ ກະຖືກກົດໝາຍເນາະ ຮັບຮອງໂດຍກົດໝາຍທຸກປະການເນາະ. ສຳລັບບໍລິສັດອິນດີມເນາະ ຜູ້ໃດທີ່ຈະເຂົ້າມາເປັນສະມາຊິກເນາະ ຜູ້ໃດຈະເຂົ້າມາເປັນສະມາຊິກເນາະ ກໍເລີ່ມຕົ້ນໂດຍການສະໝັກເປັນສະມາຊິກກັບບໍລິສັດອິນດີມເນາະ ອັນດັບຕົ້ນໆ ໃນຂໍ້ທຳອິດເນາະ ກໍຕ້ອງເລີ່ມສະໝັກເປັນສະມາຊິກກັບບໍລິສັດເນາະ. ໃນການສະໝັກສະມາຊິກເນາະ ໃນຂໍ້ນີ້ເລີ່ມຕົ້ນທຳອິດເນາະ ຜູ້ຂ້າກໍຂຽນໜັງສືບໍ່ງາມ ເພາະວ່າຮຽນກໍບໍ່ຈົບເນາະ ເອົາແບບວ່າພໍອ່ານໄດ້ຂຽນອອກກໍພໍເນາະ. ເລີ່ມສະໝັກເປັນສະມາຊິກກັບບໍລິສັດອິນດີມເນາະ. ໃນຂັ້ນເລີ່ມຕົ້ນນີ້ກໍຊິມີຄ່າສະໝັກຢູ່ 350 ບາດເນາະ 350 ບາດເນາະ. ແຕ່ຊ່ວງນີ້ຊິມີໂປຣແນວໃດເນາະ ກໍໄປສຶກສາຫາຂໍ້ມູນເພີ່ມເຕີມເນາະ ສຳລັບໂປຣເນາະ ເພາະວ່າບາງຊ່ວງກໍຊິເປັນໂປຣສະໝັກຟຣີເນາະ ກໍບໍ່ໄດ້ເສຍເງິນຄ່າສະໝັກເນາະ. ໃນການສະໝັກເປັນສະມາຊິກເນາະ ໃນໄລຍະ 1 ປີ ຈະໄດ້ຕໍ່ສະມາຊິກເນາະ ອາຍຸ 1 ປີ 1 ປີ 300 ບາດເນາະ. ກະໃນການເປັນສະມາຊິກເນາະ ໃນທຸກໆປີ ກະຊິໄດ້ຕໍ່ສະມາຊິກ 300 ບາດເນາະ ແລະ ໃນການເປັນສະມາຊິກເລີ່ມຕົ້ນທຳອິດກັບບໍລິສັດອິນດີມ ເຮົາເຂົ້າມາສະໝັກແລ້ວ ແລະ ຢາກຈະມີລາຍໄດ້ກັບບໍລິສັດອິນດີມ ເຮົາຕ້ອງຊື້ສິນຄ້າເນາະ ອັນດັບຕົ້ນໆ ຊື້ສິນຄ້າໃນຂັ້ນເລີ່ມຕົ້ນເນາະ ຈະມີຕັ້ງແຕ່ແພັກເກດນ້ອຍສຸດເນາະ ຫຼືວ່າໄຊນ້ອຍສຸດ ຢູ່ທີ່ 250 PV ເນາະ ເຮົາຊື້ສິນຄ້າ ຫຼືຕົກເປັນເງິນປະມານເນາະ ຕົກເປັນເງິນປະມານຢູ່ 1,690 ບາດເນາະ 1,690 ບາດ ອາດຈະມີບວກເພີ່ມຫຼາຍກວ່າຫັ້ນເນາະ ບໍ່ແນ່ໃຈ ອັນນີ້ກໍຕ້ອງໄປສຶກສາເບິ່ງໃນສິນຄ້າທີ່ເຮົາເລືອກເນາະ. ໃນການທີ່ເຮົາເປັນຜູ້ບໍລິໂພກເນາະ ຢູ່ທີ່ 250 PV ຫຼືປະມານ 1,690 ບາດນີ້ ທາງບໍລິສັດເອີ້ນເຮົາວ່າເປັນຜູ້ບໍລິໂພກໄຊ XS ເນາະ. ໃນການເປັນຜູ້ບໍລິໂພກໄຊ SS ນີ້ ເຮົາຈະສາມາດເນາະ ໄດ້ຮັບລາຍໄດ້ 800 ບາດຕໍ່ວັນເນາະ. ແລ້ວກະຖ້າວ່າຂະຫຍັບຂຶ້ນມາອີກຈັກໜ້ອຍໜຶ່ງເນາະ ຊື້ສິນຄ້າຢູ່ທີ່ 500 PV 500 PV ຫຼືຕົກເປັນເງິນປະມານ 500 ບາດເນາະ. ອັນນີ້ກໍຊິມີບວກເພີ່ມນິດໜ້ອຍ ຖ້າວ່າສິນຄ້າບາງໂຕເນາະ ທີ່ເຮົາເລືອກ ຕ້ອງໄປສຶກສາເພີ່ມເຕີມເດີໂຕນີ້. ໃນກໍລະນີນີ້ ທາງບໍລິສັດກໍຈະເອີ້ນວ່າເປັນຜູ້ບໍລິໂພກໄຊ S. ໃນໄຊ S ນີ້ຈະເຮັດໃຫ້ເຮົາສາມາດຮັບລາຍໄດ້ສູງສຸດເນາະ ຢູ່ທີ່ 5,200 ບາດຕໍ່ວັນເນາະ. ຕຽມ ຕໍ່ມາເນາະ ຖ້າສົມມຸດວ່າເຮົາຊື້ສິນຄ້າຢູ່ທີ່ 1,500 PV PV ທີ່ຕົກເປັນເງິນຢູ່ປະມານເນາະ 90 ບາດເນາະ. ໂຕນີ້ທາງບໍລິສັດຈະເອີ້ນວ່າເປັນຜູ້ບໍລິໂພກໄຊ M. ໄຊ M ນີ້ຈະເຮັດໃຫ້ເຮົາສາມາດມີລາຍໄດ້ສູງສຸດຕໍ່ວັນຢູ່ທີ່ 12,000 ບາດຕໍ່ວັນເນາະ. ແລ້ວກະຖ້າວ່າຊື້ສິນຄ້າຈົນຄົບເນາະ 5,000 PV 5,000 PV ຫຼືຕົກເປັນເງິນປະມານ 21,090 ບາດເນາະ. ໂຕນີ້ເປັນແພັກເກດ ຫຼືວ່າໄຊໃຫຍ່ຂອງບໍລິສັດເລີຍເນາະ ທີ່ ເຮົາກໍຈະສາມາດມີລາຍໄດ້ສູງສຸດ 40,000 ບາດຕໍ່ວັນເນາະ. ອັນນີ້ກະມີຜູ້ເຮັດໄດ້ແລ້ວເນາະ ກັບບໍລິສັດອິນດີມເຮົາ ມີຜູ້ທີ່ສາມາດທຳລາຍໄດ້ຕໍ່ວັນເຖິງສູງສຸດ 40,000 ບາດໄດ້ແລ້ວເນາະ. ໄດ້ແບບໃດ ຊິໄດ້ຈັ່ງໃດເນາະ ກະມາຕິດຕາມທີ່ຂ້າພະເຈົ້າຈະອະທິບາຍໃຫ້ຟັງຕໍ່ໄປເນາະ. ແລະເປັນຫຍັງເນາະ ເຮົາຈັ່ງຊິສາມາດມີລາຍໄດ້ຕໍ່ວັນເນາະ ບໍ່ວ່າຊິເປັນ 5,200 12,000 ຫຼືວ່າ 40,000 ບາດເນາະ ຕໍ່ວັນ ໄດ້ແບບໃດເນາະ ກະມາຕັ້ງໃຈຟັງ. ກະຄືໂຕນີ້ເປັນລາຍໄດ້ຂໍ້ທີໜຶ່ງຂອງບໍລິສັດເທົ່ານັ້ນເນາະ ທີ່ຂ້າພະເຈົ້າຈະອະທິບາຍໃຫ້ຟັງ ກະຄືເປັນດັ່ງນີ້ເນາະ ບໍລິສັດອິນດີມເນາະ ເອົາຈັ່ງຊີ້ຊະເນາະ ກະຄືບໍລິສັດອິນດີມ ອິນດີມເນາະ ເປັນບໍລິສັດທີ່ຜະລິດສິນຄ້າເນາະ ທີ່ຜະລິດສິນຄ້າມາຂາຍເນາະ ທີ່ຜະລິດສິນຄ້າມາຂາຍໃຫ້ແກ່ສະມາຊິກເນາະ ເພາະວ່າບໍລິສັດອິນດີມມີໂຮງງານຜະລິດສິນຄ້າເອງ. ຍົກຕົວຢ່າງວ່າຄືຂ້າພະເຈົ້າສະໝັກເຂົ້າມາເນາະ ຫຼືວ່າສະມາຊິກກໍຕາມທີ່ສະໝັກເຂົ້າມາໃນຄັ້ງແລກເນາະ ຂ້າພະເຈົ້າ ຍົກຕົວຢ່າງວ່າຂ້າພະເຈົ້າລົງເປັນໄຊ L ເນາະ ໂຕນີ້ແພັກເກດຢູ່ທີ່ 5,000 PV ເນາະ ຫຼືປະມານ 21,900 ບາດເນາະ. ຜູ້ຂ້າລົງແພັກເກດນີ້ ຜູ້ຂ້າ ເທົ່າກັບວ່າຜູ້ຂ້າຊື້ສິນຄ້າກັບບໍລິສັດອິນດີມ ກັບບໍລິສັດອິນດີມເນາະ ເພາະວ່າບໍລິສັດອິນດີມເປັນຜູ້ຜະລິດສິນຄ້າເນາະ ຜະລິດສິນຄ້າ. ຜູ້ຂ້າລົງສະໝັກແລ້ວ ຊື້ສິນຄ້າກັບບໍລິສັດອິນດີມ ເຮັດໃຫ້ບໍລິສັດອິນດີມເກີດມີຜົນກຳໄລເນາະ ມີຜົນກຳໄລໃນຂໍ້ນີ້ ກຳໄລເນາະໃນຂໍ້ນີ້ ແລະ ຂ້າພະເຈົ້າເຂົ້າມາສະໝັກແລ້ວກະສຶກສາແຜນທຸລະກິດ ເພາະວ່າເພິ່ນເຮັດແບບໄບນາຣີເນາະ. ຖ້າໃຜເຂົ້າໃຈໄບນາຣີກະຊິເຂົ້າໃຈງ່າຍເນາະ ຖ້າໃຜບໍ່ເຂົ້າໃຈກະມາ ຟັງຕາມທີ່ຜູ້ຂ້າຈະອະທິບາຍເນາະ ກໍຄື ຜູ້ຂ້າໄປສະໝັກສະມາຊິກຊື້ສິນຄ້າກັບບໍລິສັດອິນດຣີມແລ້ວ ແລ້ວກໍໄປແນະນຳບອກຕໍ່ເນາະ ສະມາຊິກເຂົ້າມາເປັນຜູ້ບໍລິໂພກກັບບໍລິສັດອິນດຣີມ. ຄົນທີ່ເຂົ້າມາກໍສະໝັກໄຊ L ຄືກັນເນາະ ລົງແພັກເກດ L ທີ່ສາມາດມີລາຍໄດ້ 40,000 ບາດຕໍ່ວັນເນາະ. ໃນກໍລະນີນີ້ທີ່ເຂົາລົງສະໝັກເປັນແພັກເກດໄຊ L ເຂົາກໍຈະມາຊື້ສິນຄ້າໃນສ່ວນຂອງບໍລິສັດອິນດຣີມເນາະ ເຮັດໃຫ້ບໍລິສັດອິນດຣີມເກີດຜົນກຳໄລເນາະ. ໃນກໍລະນີນີ້ເນາະ ບໍລິສັດອິນດຣີມກໍຈະຈັບຄູ່ເປັນໄຊເຄິນເນາະ ເພາະວ່າໄດ້ມີການເກີດຂາຍສິນຄ້າ ແລະ ຄິດເປັນຄະແນນ PV ມາກໍຄື 5,000 PV ເນາະ ນີ້ກໍ 5,000 PV ຄືກັນ PV ຄືກັນເນາະ. ໃນກໍລະນີນີ້ກໍຄືຈັບຄູ່ກັນເນາະ ທັງສອງຂ້າງລວມກັນເປັນ 10,000 PV ເນາະ. 10,000 PV ໃນກໍລະນີນີ້ບໍລິສັດຈະຈັບຄູ່ໃຫ້ເຮົາເທົ່າກັບ 10 ຄູ່ເນາະ ໃນ PV ໂຕນີ້ເນາະ ໃນ PV ໂຕນີ້ເທົ່າກັບ 10 ຄູ່. ເພາະວ່າບໍລິສັດຈະຄິດເປັນຄະແນນຢູ່ທີ່ 500 PV ກັບ 500 PV ເນາະ 500 PV ເທົ່າກັບໜຶ່ງຄູ່ ຫຼືວ່າໜຶ່ງໄຊເຄິນເນາະ. ໜຶ່ງໄຊເຄິນນີ້ເທົ່າກັບເງິນຢູ່ທີ່ 400 ບາດ ແລະ ໃນກໍລະນີນີ້ເຮົາແນະນຳເຂົາເຂົ້າມາສະໝັກເປັນສະມາຊິກໄຊ L ມີ 5,000 PV ກໍເທົ່າກັບ 10 ຄູ່ ແລະ ເຮົາກໍຈະໄດ້ເງິນໃນຂໍ້ນີ້ເນາະ ເທົ່າກັບ 4,000 ບາດເນາະ. ອັນນີ້ບໍລິສັດຈະໂອນເຂົ້າມາໃນບັນຊີເຮົາເລີຍເນາະ ເຮົາບໍ່ຕ້ອງໄປຄິດເປັນຄະແນນໃຫ້ມັນມາກມາຍເນາະ. ຈັບຄູ່ອອກມາຈັ່ງຊີ້ກໍຈະຄິດເປັນເງິນແລ້ວກໍໂອນເຂົ້າບັນຊີເຮົາເລີຍ. ແລະ ໃນກໍລະນີນີ້ເນາະ ບໍລິສັດສ້າງສາຍງານໄດ້ແຄ່ສອງສາຍງານເນາະ. ໃນກໍລະນີທີ່ເຮົາສະໝັກເຂົ້າມາແລ້ວ ບໍ່ວ່າເຮົາເອງຈະໄປແນະນຳບອກຕໍ່ຄົນມາເພີ່ມເນາະ ຫຼືວ່າຄົນທີ່ສະໝັກເຂົ້າມາເນາະ ເຂົາຈະເຂົ້າໃຈໃນແຜນທຸລະກິດ ແລ້ວໄປແນະນຳບອກຕໍ່ເນາະ ຄົນທີ່ຢູ່ໃຕ້ອົງກອນເນາະ ເຂົາກໍຈະໄປແນະນຳບອກຕໍ່ຈັ່ງຊີ້ເນາະ. ແລະ ໃນກໍລະນີນີ້ບໍລິສັດກໍຈະໄດ້ຂາຍສິນຄ້າຄືກັນເນາະ ແລະ ໂຕເຂົາທີ່ແນະນຳເຂົາກໍຈະໄດ້ເງິນສ່ວນນີ້ສ່ຳກັບເຮົາ 10 ຄູ່ ຄືຕອນທີ່ເຮົາແນະນຳໄດ້ມາເນາະ. ແຕ່ໃນກໍລະນີນີ້ມັນເກີດມາເປັນໄຊເຄິນເບື້ອງລະ 10 ຄູ່ເນາະ. ຖ້າເອົາມາລວມກັນ ບໍລິສັດກໍຈະຄຳນວນໃຫ້ເຮົາເທົ່າກັບ 20 ຄູ່ເນາະ ໄຊເຄິນ ເພາະວ່າໃນຖານະທີ່ເຮົາເປັນຕົ້ນສາຍຂອງໂຄງຂ່າຍນີ້ເນາະ ບໍລິສັດກໍຈະເຫັນວ່າສາຍງານມັນເກີດມາຈາກເຮົາເປັນຄົນເລີ່ມຕົ້ນເນາະ ກໍຈະແບ່ງກຳໄລໃຫ້ເຮົາ ທີ່ບໍລິສັດໄດ້ກຳໄລຈາກການຂາຍເນາະ ໃຫ້ແກ່ສະມາຊິກທຸກຄົນທີ່ສະໝັກເຂົ້າມາເນາະ ກໍຄືບໍລິສັດໄດ້ຂາຍຂອງເນາະ ຈະຄິດເປັນເງິນໃຫ້ເຮົາໂຕນີ້ 20 ຄູ່ເທົ່າກັບ 8,000 ບາດເນາະ ໂອນເຂົ້າບັນຊີເຮົາເລີຍ ບໍ່ຕ້ອງໄປຄິດມາກເນາະ ຄິດງ່າຍໆເລີຍ. ແລະ ຕໍ່ລົງໄປເນາະ ສະມາຊິກກໍຈະເຫັນວ່າໃນກໍລະນີນີ້ ບໍ່ວ່າຕົວເຮົາເອງ ຫຼື ສະມາຊິກທີ່ແນະນຳເຂົາເຂົ້າມາເນາະ ໄປບອກແນະນຳເຂົາເນາະ ໃຫ້ເຂົາໄປສ້າງສາຍງານເນາະ ເພາະວ່າມັນເປັນທຸລະກິດໄບນາຣີເຄືອຂ່າຍເນາະ ໄປສ້າງສາຍງານມາ. ໃນກໍລະນີນີ້ ຊັ້ນໂຕນີ້ຕໍ່ມາເຂົາກໍຈະມີເບື້ອງລະສີ່ຄົນເນາະ ຫຼືຄິດເປັນຄູ່ກໍເທົ່າກັບ 40 ຄູ່ເນາະ ຖ້າວ່າເປັນໄຊ L ຄືກັນເບິດຄູ່ເນາະ ຄິດເປັນເງິນໃຫ້ເຮົາໂຕນີ້ຊິຕົກຢູ່ກັບ 16,000 16,000 ບາດເນາະ. ແລະ ຕໍ່ໄປກໍຈະມີສາຍງານເພີ່ມເຂົ້າມາເນາະ. ໃນກໍລະນີນີ້ເຖິງເຮົາຈະບໍ່ຮູ້ຈັກເຂົາກໍຕາມ ແຕ່ວ່າໃຕ້ອົງກອນເຮົາມີການໄປຂະຫຍາຍສາຍງານຕໍ່ ກໍຈະເຮັດໃຫ້ເຮົາມີລາຍໄດ້ໄຊເຄິນຂຶ້ນມາເທົ່າກັບ 80 ຄູ່ 80 ຄູ່ເທົ່າກັບ 32,000 ບາດ. ລາຍໄດ້ຂໍ້ນີ້ມັນຈະໄດ້ແບບນີ້ໄປເລື້ອຍໆເນາະ ບໍ່ມີວັນສິ້ນສຸດເນາະ. ບໍ່ວ່າຊິເຮັດມາດົນສ່ຳໃດ ກີ່ເດືອນກີ່ປີເນາະ ກໍຊິໄດ້ແບບນີ້ເລື້ອຍໆ. ຕົວນີ້ 16 ເນາະ. ແລະ ຕໍ່ໄປເນາະ ຕົວນີ້ເຮົາກໍຊິໄດ້ເທົ່າກັບ 160 ຄູ່ເນາະ. ຂໍ້ນີ້ເບິ່ງດີໆເດີ 160 ຄູ່ ຖ້າຄິດເປັນເງິນເນາະ 32,000 ເທົ່າກັບ 60,000 ຕົວນີ້ 64,000 ບາດເນາະ ໃນຂໍ້ນີ້. ແຕ່ສະມາຊິກທຸກຄົນໜ້າຈະຈື່ໄດ້ ເພາະວ່າບໍລິສັດເຮົາຈ່າຍສູງສຸດເນາະ ໃນຂໍ້ນີ້ຕໍ່ວັນຢູ່ທີ່ 40,000 ບາດ. ເພາະສະນັ້ນໃນຂໍ້ນີ້ກໍຈະຕັດ 64,000 ນີ້ອອກເນາະ ບໍລິສັດຈ່າຍເຮົາແຕ່ 40,000 ບາດເນາະ 40,000 ບາດ ໃນກໍລະນີນີ້. ເພາະຫຍັງວ່າຕ້ອງຈ່າຍເທົ່ານີ້? ເພາະວ່າບໍລິສັດໄດ້ຮັບອະນຸຍາດຈາກ ສຄບ ເນາະ ໃຫ້ຈ່າຍພຽງແຕ່ 40,000 ບາດ ເພາະວ່າບໍລິສັດເຮົາຈ່າຍຊັບຊ້ອນເນາະ ຫຼາຍຊັ້ນ ຫຼາຍຂັ້ນ ຫຼາຍຕອນເນາະ. ຖ້າເຮົາຈ່າຍກວ່ານັ້ນ ຊິເຮັດໃຫ້ບໍລິສັດເຈັງໄດ້ເນາະ. ເຖິງວ່າບໍລິສັດອື່ນໆທີ່ຈ່າຍສູງໄປຫຼາຍກໍບໍ່ດີເນາະ ແຕ່ວ່າບໍລິສັດເຮົາຈ່າຍໄດ້ສູງສຸດ 40,000 ບາດເນາະ ເຫຼືອນັ້ນກໍຄືຕັດອອກເນາະ ໃນກໍລະນີທີ່ຄິດມາເກີນເນາະ. ໃນກໍລະນີນີ້ ກໍຈະເຮັດໃຫ້ສະມາຊິກໄດ້ເຫັນວ່າ ບໍລິສັດເຮົາຍິ່ງເຮັດດົນໄປໃນຂໍ້ນີ້ເນາະ ກໍຄື ໃນກໍລະນີນີ້ກໍຄືເຮັດໃຫ້ເຮົາມີລາຍໄດ້ເນາະ ໄດ້ຕະຫຼອດເນາະ ໄດ້ຕະຫຼອດ ໄດ້ຍາວນານເນາະ ຕົວນີ້ ໄດ້ຍາວນານ. ເພາະວ່າບໍ່ວ່າຊິເລິກໄປສ່ຳໃດກໍຕາມເນາະ ແຕ່ອົງກອນເຮົາເຂົ້າມາ ເຂົາກໍຊິໄປຂະຫຍາຍມາເລື້ອຍໆ ເຮັດໃຫ້ເຮົາມີລາຍໄດ້ຕົກຢູ່ວັນລະ 40,000 40,000 ເນາະ ຕາມທີ່ ສຄບ ໄດ້ກຳນົດເນາະ ວັນລະ 40,000 40,000 ບາດຈັ່ງຊີ້ເນາະ. ອາດຊິໃຊ້ເວລາຈັກໜ່ອຍ ແຕ່ວ່າສະມາຊິກກໍມີຄົນທີ່ເຂົ້າມາເຮັດແລ້ວກໍໄປແນະນຳບອກຕໍ່ເລື້ອຍໆເນາະ ບໍ່ມີທີ່ສິ້ນສຸດ. ລາຍໄດ້ຂໍ້ນີ້ຄືໄດ້ຕະຫຼອດເນາະ ໄດ້ຕະຫຼອດ. ພຽງແຕ່ວ່າຄົບ 1 ປີ ເຮົາໄປຕໍ່ສັນຍາສະມາຊິກແຄ່ 300 ເຮົາກໍຊິມີສິດຮັບລາຍໄດ້ໃນຂໍ້ນີ້ຈົນຕະຫຼອດຊີວິດເຮົາວ່າຊັ້ນສາ ໃນການເປັນອາຍຸສະມາຊິກ ໂດຍທີ່ບາງເທື່ອເຮົາອາດຈະບໍ່ໄດ້ໄປແນະນຳບອກຕໍ່ກໍໄດ້ ເພາະວ່າສາຍງານຂອງເຮົາ ເຂົາກໍຊິໄປສ້າງອົງກອນຕາມທີ່ແຜນບໍລິສັດກຳນົດໄວ້ ກໍຄືຊ້າຍໜຶ່ງຄົນ ຂວາໜຶ່ງຄົນເນາະ. ໃນກໍລະນີກໍຄືມີລາຍໄດ້ແບບຢັ້ງຢືນເນາະ ແບບຢັ້ງຢືນ. ຢັ້ງຢືນ ແລ້ວກະຂໍ້ນີ້ຂໍ້ 3 ເນາະ ແລ້ວກໍໄດ້ຫຼາຍເນາະ ລາຍໄດ້ຂໍ້ນີ້ໄດ້ຫຼາຍ ໄດ້ຫຼາຍເພາະວ່າມັນໄດ້ໃຊ້ເວລາຍິ່ງດົນເທົ່າໃດເນາະ ເຮົາກໍຊິມີສິດໄດ້ວັນລະ 40,000 40,000 ນີ້ຕະຫຼອດເນາະ ເພາະວ່າອົງກອນເຮົາຫຼາຍ ໂຕນີ້ໄດ້ຫຼາຍ ໄດ້ຍາວ ໄດ້ຕະຫຼອດເນາະ ບໍ່ມີສິ້ນສຸດເນາະ ໃນລາຍໄດ້ຂໍ້ນີ້ເນາະ. ສຳລັບສະມາຊິກທີ່ກຳລັງສຶກສາແຜນທຸລະກິດອິນດີມຢູ່ວ່າເຮົາຊິສາມາດໄດ້ຈັ່ງໃດເນາະ ເພາະວ່າ ໃນການທີ່ທຸກຄົນສະໝັກເຂົ້າມາໃນຄັ້ງແລກກໍໄດ້ຊື້ສິນຄ້າກັບບໍລິສັດແລ້ວເນາະ, ທຸກຄົນກໍຈະມີສິດໄດ້ລາຍໄດ້ແບບນີ້ຄືກັນເບິດເນາະ, ພຽງແຕ່ໄປສ້າງສາຍງານສອງສາຍຂອງເຈົ້າຂອງເນາະ. ຖ້າໃຜກຳລັງສຶກສາຂໍ້ມູນຂອງບໍລິສັດອິນດີມຢູ່ເນາະ, ສົນໃຈຫຼືວ່າແນວໃດເນາະ, ກໍໃຫ້ຕິດຕໍ່ມາພົວພັນມາກັບຂ້າພະເຈົ້າ ຫຼືວ່າສະມາຊິກທ່ານອື່ນທີ່ສົ່ງຄລິບວິດີໂອໂຕນີ້ໃຫ້ກັບທ່ານເນາະ, ຕິດຕໍ່ສອບຖາມມາໄດ້ເລີຍເນາະ, ພວກເຮົາຍິນດີຈະໃຫ້ຄຳແນະນຳເນາະ. ສຳລັບໃຜທີ່ລັງເລຢູ່ເນາະ ກໍຕິດຕໍ່ມາຖາມເບິ່ງກ່ອນໄດ້ເນາະ ວ່າທີ່ໄປທີ່ມາບໍລິສັດອິນດີມເປັນຈັ່ງໃດເນາະ. ໃນປັນໜ້າຂ້າພະເຈົ້າກໍຊິມາອະທິບາຍແຜນໃຫ້ເລິກໄປກວ່ານີ້ເນາະ. ມື້ນີ້ກໍໃຊ້ເວລາມາຫຼາຍພໍສົມຄວນແລ້ວ ກໍ